ໂອ້ ສີມັນເປັນໝາມເປັນໝາມເລີຍນະທຸກຄົນ. ສີດິນສວນນະ. ສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ໝານດີລະ ໝານປາກເດ້ພີ່ນ້ອງ. ບໍ່ແມ່ນໝານ ໝານປາກ. ບ່າວຕ້ອມມາແຕ່ປ່າເນາະ ໄດ້ໝູປ່າມາອີກເລີຍທຸກຄົນນີ້. ໝານປາກ ເຂົາເຈົ້າແບ່ງກັນເນາະ ບໍ່ແມ່ນໝານແນວອື່ນ. ທີມງານເຂົາເຈົ້າໄດ້ແບ່ງມາໃຫ້ເນາະ. ແມ່ລາວກະດູດຢາຖ້ວນໆ. ທີມງານໃຜໄດ້? ທີມງານພານປ່າບໍ່? ທີມງານພານປ່າພີ່ນ້ອງນີ້ ເພິ່ນແບ່ງໃຫ້ແຕ່ວັນນີ້ເນາະ. ບ່າວຕ້ອມເອົາມາແຕ່ປ່າທຸກຄົນ ສົດໆ ຮ້ອນໆ ນີ້ເປັນຕາແຊບ. ນີ້ ແລ້ວກໍເມື່ອຍນັ່ງກິນເຂົ້າແລງ ໄອ້ຫຍັງ ຕ້ອມ ບ່າວຕ້ອມຄົນຫາກິນທຸກຄົນ ຊ່ອງເພິ່ນເນາະ ຝາກຕິດຕາມແດ່ເດີ. ນີ້ ໜັງກອບຈົນຊິບໍ່ເຫຼືອມາເລີຍເນາະທຸກຄົນນີ້ ໝູປ່າ ທີມງານພານປ່າໄດ້ເນາະ ເພິ່ນແບ່ງມາໃຫ້ກິນນີ້. ສາດາກໍໝານຢູ່ເຮືອນນີ້ແຫຼະ ໝານຖ້າກິນເນາະ. ເດ້ ມີແຕ່ໝູປ່າເບິດປີ ປີນີ້ພີ່ນ້ອງ. ເຮັດຈັ່ງໃດແມ່ຍາໂດ ຊິເຮັດສົ້ມອີກບໍ່? ເຮັດສົ້ມ. ເອົາ ເຮັດ ເຮັດ ອ່ະ ເຮັດສົ້ມມັນຈັ່ງແຊບ. ເຮັດຕາແຊບ. ເຮັດຊີ້ນສົ້ມພີ່ນ້ອງ ປີ້ງເຄື່ອງນີ້ແນ່ ເຂົາເຈົ້າແນ່ ເຂົາເຈົ້າຢາກກິນກັບເຂົ້າ. ເອົາ ປີ້ງອີກແນ່ຕະກ່ອນ. ບາງເວັນກໍກິນເລືອດແປງເປັດເນາະ ເພີ່ມເລືອດ. ຍາມມື້ແລງມາໝານປາກອີກ ໄດ້ກິນໝູປ່າເນາະ. ນີ້ ຄັກເນາະ ສູນໆ. ແກ່ຂາກ່ອນ. ກິນສົ້ມເນາະ. ໂອ້ ສີມັນເປັນໝາມເປັນໝາມເລີຍນະທຸກຄົນ. ຊີ້ນໝູປ່າເນາະ ຊີ້ນໝາແຫຼະແຮງແຊບຂ້ອຍ. ຄົນ ຊີ້ນສົດໆເລີຍເນາະ ຊິວ່າເຮັດໝູສົ້ມໝູປ່າເນາະ. ນີ້ ພານປ່າ ທີມງານພານປ່າໄດ້ ແລ້ວບ່າວຕ້ອມຄົນຫາກິນເອົາມາເນາະ ເພິ່ນຫາກໍລົງຈາກປ່າຕອນແລງນີ້ເນາະ. ກາງເວັນນີ້ກໍເພີ່ມເລືອດທຸກຄົນ ມາຍາມແລງກໍໄດ້ກິນໝູປ່າເນາະ. ນອນໂຮງບານເປັນທິດກໍບໍ່ໄດ້ກິນຫຍັງ ເກືອບເອົາບໍ່ ຕ້ອງບໍ່ລອດເນາະ. ອອກມາກໍໄດ້ກິນອາຫານດີເລີຍ. ນີ້ກໍພັກແລ້ວຮຽບຮ້ອຍທຸກຄົນ ນີ້ ນີ້ຂັ້ນສົ້ມແລ້ວເນາະ. ໃບຕອງກໍພໍ່ລາວເອົາມາໃຫ້ແລ້ວນີ້ເນາະ ໃບບັກໃຫຍ່. ຊີ້ນໝູປ່າບໍ່? ເອີ ເປັນຊີ້ນໝູປ່າເດີ. ແມ່ໃຫຍ່ເຖົ້ານີ້ເນາະທຸກຄົນ. ເປັນຊີ້ນໝູປ່າເດີພີ່ນ້ອງເອີຍ. ແຊບຫຼາຍ ອາຫານບ້ານເຮົາໄດ໋ນີ້ ປີ້ງແລ້ວ. ໂອ້ ອາຫານບ້ານເຮົາແຊບເດ້ ກິນ ໝູປ່າ ເອີຍ ລູກເຕົ້າໄດ້ມາ ເຂົາໂຊກເຂົາໝານ ກໍແມ່ໃຫຍ່ມາປີ້ງຊີ້ນໃຫ້ກິນ. ເທິງເຮັດສົ້ມເນາະ ອາຍະເນາະ. ແຊບ ສົ້ມເດີ. ຕອງງາມເນາະ ພໍ່ໃຫຍ່ສົມປູກໃບຕອງນີ້. ເອົ້າ ໄດ້ໃຊ້ວຽກໃຊ້ງານຢູ່ກັບຖຽງ ໃບຕອງກັນນະ. ກິນເຂົ້າເດີ. ແລ້ວຮຽບຮ້ອຍ ເບິ່ງຊິເບິ່ງ ຂັ້ນແລ້ວຮຽບຮ້ອຍເນາະ. ຫໍ່ບາດປາ ຊິມາໃບຕອງໃຫຍ່ແທ້ເນາະ. ເອົາມັນເບິດເທົ່ານີ້ນີ້ ນີ້ທຸກຄົນ. ລົດມັນເບິດ. ເຮັດຫໍ່ໃຫຍ່ນີ້ຂຶ້ນມາແຊບ. ແມ່ໃຫຍ່ຄອງນອນວັດບໍ່ມື້ນີ້? ເອີ ເພິ່ນມາບອກເພິ່ນວ່າ ຂ້ອຍຈະໄປນອນວັດກ່ອນເດີ ເພິ່ນວ່າ. ມື້ອື່ນກໍຊິມາ. ເພາະວ່າຄັນບໍ່ມາ ມື້ອື່ນກໍຂາດກັນເດີ ພີ່ນ້ອງ. ເອົາໂລດ ມາແລ້ວເພິ່ນວ່າ. ມີແຕ່ຫາຢາກ ອາຈານຊິມານອນນຳເຈົ້າມື້ແລງ ຈຳນວນຄຳນີ້ ເຫັນລະບໍ່? ຍ່າງຕໍ່ກັນເລື້ອຍ ໆ ໂອ້ ພີ່ນ້ອງເອີຍ ເອົາແຮງງາມຄັກພຸ້ນເນາະທຸກຄົນພຸ້ນ. ເອົ້າ ຫໍ່ສົມຊີ້ນໝູນີ້ ເອົ້າ ແມ່ໃຫຍ່ໂບເຮັດງາມບໍ່? ສອງເຖົ້າ ໄດ້ສີ່ອັນເລີຍເດ້ທຸກຄົນນີ້ເນາະ ສົມຊີ້ນໝູ ເຮັດເອເປຄືເພິ່ນເອງນະ ເອົ້າ ມັນຊິລອງຊິລາຍ ໂອ້ຍ ຕຳ ເອົາໄວ້ໃຫ້ພໍ່ເຖົ້າດອງແດ່ ສອງສາມຕອນ ກະດູກບໍ່ໄດ້ເອົານຳລາວດອກ. ຊິໄດ້ຫຼາຍປານໃດ ໝູໃຫ້ເຮີ້ຍ ອັນນີ້ໃຫຍ່ໆ ຄັນໄດ້ເອງຫັ້ນເຫຼືອເຟືອຫາ ສອງນີ້ເນາະທຸກຄົນ ສາມ ສີ່ ຫ້າ ຫົກ ເຈັດ ແປດ ໄດ້ແປດຫໍ່ ເອົາ ເອົາຕິບເຂົ້າມາໃສ່ບາດ ເອົາ ກົດ ຖ້າກິນສອງສາມມື້ບໍ່ນີ້ ສອງຄືນ ບໍ່ໄດ້ຍາກເລີຍນີ້ເນາະ ມື້ອື່ນກໍກິນໄດ້ແຫຼະ ໃສ່ຕິບເຂົ້າ ມັນສົມມື້ອື່ນກໍກິນໄດ້ ມັນຊິສົມໄວແທ້ບໍ່? ກໍສົມໄວແລ້ວເຮີ້ຍ ຄືນໜຶ່ງເຂົາກໍກິນໂລດ ເຕັມ ສອງຄືນໃຫ້ມັນສົມໂພດ ໝາກພິກດິບກັດໂລດແລ້ວນີ້ ຈີ່ກະດູກມັນທຸກຄົນນີ້ແຫ້ງຕໍ່ ໂອ້ ລາບນົກລົງໃຫ້ພວກນີ້ກິນ ລາບນົກສູ່ ແຊບໆ ໂອ້ ຍັງແຊບ ປາເລີຍ ຄົນລະໄດ້ແຮງ ໂອ້ ແກງປາຄໍ່ໃຫຍ່ກໍຍັງ ໄດ້ ລອງບອກພໍ່ຊິຕາ ເຫັນຈະເຍາະໄວ້ ຢາລະວ່າເລື່ອງ ຕາຍແລ້ວ ແກງກະດູກຕໍ່ທຸກຄົນ ແຊບອີ່ຫຼີ ສາທຸ ແຮງເບື່ອໝໍ ເບື່ອຫຍັງ ເບື່ອຕົ້ນອັນນັ້ນ ມ້ວນປາກ ເຈົ້າມາຫັ້ນມ້ວນປາກ ເອົາ ກໍເອົານ້ຳກິນແລ້ວໄປມ້ວນເອົາ ນ້ຳກິນ ເບິ່ງແດ່ ຄັນແມ່ນແນວບໍ່ນຳ ຄັນແນວບໍ່ຢາກນ້ຳ ນ້ຳເດ້ ຕົ້ມເອົາໃນສາຍກໍໄດ້ ນີ້ໄປເອົາອີກຢ່າງອີກນະ ໃນອຸ ແຊບທຸກຄົນ ກະດູກຂາໝູປ່າ ລອງເຊົ້ານີ້ກໍກິນແລ້ວແປງເປັດເລີຍທຸກຄົນເນາະ ເພີ່ມເລືອດ ແລ້ວກໍມາເພີ່ມອາຫານດີອີກ ໝູປ່າ ຫາບໍ່ເຫັນຫຍັງ ເອົາບໍ່ ເອົາມາ ຕົ້ນໝູແຫນແຫຼະ ເອົາ ເອົາໂຕມີຊີ້ນຢູ່ ເຈົ້າເອົາໂຕນີ້ໄດ້ ບໍ່ ມີຊີ້ນຫຼາຍ ບໍ່ ໂຕນີ້ຊີ້ນມັນຍັງ ຂ້ອຍຍັງບໍ່ຢາກ ເອົາໂຕໃດຊະ ເອົາ ເອົາມາ ຂ້ອຍບໍ່ຢາກຊີ້ນມັນ ແມ່ນແຫຼະ ໃສ່ເຫຼັກນີ້ ເຫຼັກແຂ້ວແລ້ວ ຍັງບາດ ຍັງບາດນັ້ນແຫຼະ ແມ່ນຫຼາຍ ກໍແມ່ນແຫຼະ ແຕ່ໄວ້ ກໍຈະເຫັນ ແມ່ນໂລດນະ ເຫັນແມ່ນພີ່ໄດ້ແຂ້ວ ເຈົ້າຫາ ຂ້ອຍບໍ່ແລ້ວຂ້ອຍ ແມ່ນໂລດ ໃຫຍ່ຂະໜາດ ເຂົາເຈົ້າກໍວ່າເລີຍ ໂອ້ ມັກຢ່າງນີ້ແທ້ ແກ່ພາໄປເຂົາ ໂອ້ຍ ເທື່ອໄປກະເທື່ອເຕັມກອງໝົດແລ້ວ ຢູ່ບ້ານກໍເປັນບອກເປັນບາຍເລີຍ ໄປເລີຍ ເອົາໃຫ້ມາບັດນີ້ ເອົາໃຫ້ມາ ເຮີ້ຍ ປ້າຈະມາມະນາວຢູ່ໃນກະຕາ ໂອ້ຍ ໝູ່ວ່າສະຫຼຸບ ປາຢູ່ໃນກະຕາ ໜຶ້ງປາແດກ ເຫັນກະດູກແລ້ວທຸກຄົນ ແຊບເຕີບເນາະ ກະດູກໝູປ່າກໍໄດ້ ບໍ່ທັນອາບນ້ຳແຕ່ເຊົ້າທຸກຄົນເລີຍ. ສຳລັບຄລິບນີ້ ສາລາຊິປິດໄວ້ສ່ຳນີ້ເດີທຸກຄົນ ໝູປ່າຫໍ່ສົມແລ້ວນີ້ເນາະ ຊິໄປຫາອາບນ້ຳອາບໃນພັກຜ່ອນເນາະ ເດິກແລ້ວທຸກຄົນ ພໍ້ກັນໃໝ່ຄລິບວິດີໂອໜ້າເດີ ບາຍບາຍ.